ສະບາຍດີ ສະບາຍດີ ສະບາຍດີຫຼານສາວເດີ ເດີນທາງມາຈາກສະຫະລັດອາເມລິກາ ທາງ USA ເປັນຈັ່ງໃດ ຢູ່ດີມີແຮງເນາະ? ເດີ ມາມ່ວນມາຊື່ນນຳກັນເດີ ດຽວເດີ ປິ່ນ ສະບາຍດີຫຼານສາວເດີນີ້ເດີ ຖືວ່າ ເລີ່ມເປີດງານລະ ໄປຈັກປີແລ້ວຫຼານ? 8 ປີປາຍແລ້ວເດ້ 8 ປີປາຍເນາະ ເພິ່ນກໍບໍ່ລືມບ້ານເກີດເມືອງນອນ ຍັງຄືເກົ່າ ຫຼານ ແບບເກົ່າ ເພິ່ນມາຂຶ້ນບ້ານໃໝ່ເພິ່ນນີ້ນະ ເພິ່ນ ເອົາ ຂອບອົກຂອບໃຈເດີຫຼານສາວ ອ້າວ ສະບາຍດີກັນເບິດສູ່ຜູ້ສູ່ຄົນເດີ ມື້ນີ້ມາກະກຽມຕັ້ງເຄື່ອງແລ້ວລະເນາະ ສະຖານທີ່ຢູ່ບ້ານນາກຸງ ຕອນນີ້ເພິ່ນກຳລັງເຮັດທາງດ້ານຮີດຄອງປະເພນີ ທາງດ້ານສາສະໜາ ຖືວ່າຫາກໍໃສ່ບາດແລ້ວ ແລ້ວກະທາງເຮົານີ້ຕັ້ງເຄື່ອງແລ້ວລະເນາະ ຕໍ່ຖ້າພາຍໃນງານ ອັນນີ້ເປັນງານພິທີຂຶ້ນເຮືອນໃໝ່ໃສ່ ສີແພັກງາມເນາະ ມັນຊິເວົ້າແລ້ວເປັນເຮືອນຫຼານສາວ ເຊິ່ງວ່າເພິ່ນໄດ້ໄປຢູ່ຕ່າງປະເທດ ຢູ່ສະຫະລັດອາເມລິກາ ຫຼືວ່າທາງ USA ເພິ່ນກໍມາຢ້ຽມບ້ານຢ້ຽມເມືອງ ມາຂຶ້ນເຮືອນ ຫຼັງບັກໃຫຍ່ຫຼັງງາມພີ່ນ້ອງເນາະ ເປັນງານຂອງນາງພົດ ທາງຫຼານສາວຂ້າພະເຈົ້ານີ້ແຫຼະ ພາພີ່ນ້ອງຂຶ້ນເບິ່ງໃນເຮືອນເບິ່ງໜຶ່ງ ເພິ່ນກໍໄດ້ທຳພິທີທາງດ້ານສາສະໜາ ເປັນການຖວາຍທານໃສ່ບາດ ນີ້ເນາະ ຖືວ່າໄປຢູ່ໃສເພິ່ນກໍບໍ່ລືມບ້ານເກີດເມືອງນອນ ໄປຢູ່ຫຼາຍປີແລ້ວເພິ່ນກໍກັບມາຢາມ ອ້າວ ແຊບບໍ່ແມ່ ແຊບບໍ່ ກິນເຂົ້າ ພາກັນກິນແຊບໆເດີ ແຂງແຮງເບິດສູ່ຜູ້ສູ່ຄົນເດີ ໂດຍ ເອົາ ເຊີນແຊບ ເຈົ້າພາບໃຫຍ່ໃຈດີເພິ່ນນະ ທາງແມ່ສາວ ລູກສາວເພິ່ນເອງນີ້ແຫຼະ ຫຼານສາວຂ້າພະເຈົ້ານີ້ແຫຼະ ເພິ່ນໄດ້ກັບມາຢ້ຽມຢາມ ໄປຢູ່ໃສກໍບໍ່ລືມບ້ານເກີດເມືອງນອນ ສ້າງເຮືອນງາມໆໃຫຍ່ໆໄວ້ ບັດນີ້ມາຢາມ ມາຂຶ້ນເຮືອນ ອ້າວ ສະບາຍດີເບິດສູ່ຜູ້ສູ່ຄົນເດີ FC ທັງຢູ່ພາຍໃນ ແລະ ຕ່າງປະເທດ ກໍຢ່າລືມກົດຕິດຕາມ ກົດໄລ ກົດແຊຊ່ອຍເດີ ເພື່ອເປັນກຳລັງໃຈກັບທີມງານເຮົາ ເອເລັກໂທນໜຸ່ມຂັນທອງ ເບີໂທຕິດຕໍ່ງານກໍ 99659856 ຢ້ຳ 99659856 ເປັນເບີໂທ ແລະ WhatsApp ເດີ. ສະບາຍດີຫຼານສາວ ສະບາຍດີຫຼານເຂີຍ ມືລຸງຢາກເປື້ອນໆໜ້ອຍໜຶ່ງ ຍັງຈັກໜ້ອຍພຸ້ນລະ ລຸງຄ່ອຍກິນ ກິນກ່ອນ. ຖືວ່າພົບກັບຮ້ານອາຫານແຊບໆເນາະ. ພາພີ່ນ້ອງເດີນເບິ່ງສະຖານທີ່ໃນງານເດີ. ອັນໃດແຊບບໍ່ເນຍ? ໂອ້ ທາງເຈ້ເພິ່ນ ເຈ້ດີເພິ່ນນີ້ເພິ່ນກຽມໄວ້ແລ້ວນີ້ພຸ້ນ ກຽມລະ ກຽມແຈກ ກຽມແຈກຕິບມື້ນີ້ ໂອ້ຍ ສະປອດແນ່ນອນ ມ່ວນແນ່ນອນແຫຼະ ໃບຫຍັງກໍໄດ້ນຳເຈ້ເຮົານີ້ນະ ໃບພັນຫຍັງລະ 1,000 ບາດບໍ ໂອ້ຍ ຄັນແມ່ນ 1,000 ໂດລານີ້ແຮ່ງຊິໂຫດເດ້ນີ້ເນາະ. ອ້າວ ສາທຸນຳເດີ. ເພິ່ນມາໃນງານ ເພິ່ນກໍເປັນພີ່ນ້ອງໃນງານນີ້ຄືກັນນີ້ ຫຼານຊາຍເຮົານີ້ ຊື່ຫຍັງກໍລືມລະ ຊື່ຈອນນີ້ເຫຣອ? ລຸງເອົາໃຫ້ ກິນເຂົ້າແຊບໆ. ອາຫານການກິນພຽບພ້ອມ. ຫຼານນະ ມາກິນເຂົ້າໄປນີ້ດ້າເອີຍ. ອັນນີ້ກໍທັງອ້າຍໃຫຍ່ທັງອ້າຍເຮົາທັງສອງ ຮຽງກັນລົງຊ່ອງຢູ່ນີ້. ອັນນີ້ອ້າຍຄິງຜູ້ຂ້າເລີຍເດີ ອັນນີ້ເດີ. ອັນນີ້ກໍສ່ຳກັບອ້າຍຄິງເນາະ ສ່ຳກັບອ້າຍຄິງ. ແລ້ວກໍຍັງມີອ້າຍໂຮງອີກ ຊິມາທຽບຫຸ່ນນີ້ເນາະ ຫຸ່ນອັນດຽວກັນເລີຍ. ອັນນີ້ແມ່ນເຈົ້າພາບໃຫຍ່ ທາງເຈົ້າພາບໃຫຍ່ໃຈດີ ໂຄສົກລຸ້ນເກົ່ານີ້ນະ ເພິ່ນດັງສະໄໝນັ້ນນະ ຫາກບໍ່ມີໃຜຮູ້ດອກ ເພິ່ນດັງເດ້ຕອນນັ້ນນະ ຫາກບໍ່ມີໃຜຮູ້. ອັນນີ້ແມ່ນຫົວໜ້າຮ້ານອາຫານເຮົາເດີ. ຮ້ານອາຫານເຮົາຊື່ຫຍັງ? ສຳພາດໜ້ອຍໜຶ່ງເດີ. ຮ້ານອາຫານໂຄກລາວ. ຣີວິວໃຫ້ເລີຍນະ ຮັບຄ່າຣີວິວຢູ່ດອກ. ມີຫຍັງຕິດຕໍ່ຫາເພິ່ນໄດ້ເດີ ຍັງບໍ່ໄດ້ໃຫ້ເບີໂທຊ້ຳເນາະ. ໃຫ້ເພິ່ນຄອມເມັນເອົາ ຢູ່ໃນກ້ອງຄອມເມັນເດີ ເບີໂທຮ້ານອາຫານແຊບເດີ ໃຊ້ບໍລິການ. ອັນນີ້ກໍຊິແມ່ນໝູປິ່ນພີ່ນ້ອງ ໝູປິ່ນ ແຊບໆ. ຜູ້ໃດສົນໃຈລະຢູ່ໃນກ້ອງຄອມເມັນເດີ ຮ້ານອາຫານແຊບ ຊິຄອມເມັນໄວ້ຫັ້ນເນາະ. ພະສົງເພິ່ນກໍກຳລັງທຳພິທີຢູ່ ໃກ້ໆຊິແລ້ວລະພີ່ນ້ອງ. ຈົວນ້ອຍກໍກຳລັງຂົນ. ນີ້ພີ່ນ້ອງ ມີທັງເງິນໂດລາ ມີທັງເງິນກີບ. ເງິນກີບຢ່າໄດ້ຂາດ ເງິນບາດໃຫ້ຫຼັ່ງໄຫຼເຂົ້າມາ. ຄູບາອາຈານກຳລັງທຳພິທີເດີ ສາທຸນຳເພິ່ນ. Suṇātu me bhante saṅgho, sammodatu sammodati sammodaṭṭhāya saddhānadhīni mayaṃ. Sammodatu sammodati sammodaṭṭhāya saddhānadhīni mayaṃ natho modantu lokanāya sukhāya sammokkhāya jayanti. Yathindakhīlo paṭhaviṃ sito siyā cātuddevātepi asampakampiyo tathūpamaṃ sappurisaṃ vadāmi yo ariyasaccāni avecca passati idampi. ແລ້ວພົບພໍ້ກັນໃນໄລຟ໌ສົດເດີພີ່ນ້ອງ. ຜູ້ໃດເຂົ້າມາກໍຢ່າລືມກົດຕິດຕາມ ກົດໄລ ກົດແຊຊ່ອຍເດີ. ໄດ້ກົດຕິດຕາມບໍ່ພີ່ນ້ອງ? ຂໍຂອບອົກຂອບໃຈ ໃຫ້ໂຊກໃຫ້ໝານ ລ່ຳລວຍກັນເບິດສູ່ຜູ້ສູ່ຄົນ ສຸຂະພາບແຂງແຮງ. ບາຍບາຍ ພໍ້ກັນໃນໄລຟ໌ສົດ.